ໄປໃສກະຂີ່ລົດຈັກຢູ່ພຸ້ນ ຖົມຫົວໂກບໆ ແຫຼະ ຢູ່ບ້ານເຮົາ ຢູ່ທາງດິນແດງເດ້. ແລ້ວທາງເມືອງໄທເດ້ ນ້ອງເຫັນບໍ່ ເປັນຈັ່ງໃດທາງເມືອງໄທ? ທາງເມືອງໄທບໍ່? ຍອດ ຍອດງາມ ແລ້ວຕາມທາງກໍບໍ່ມີຂີ້ເຫຍື້ອບໍ່ຕອງນະ ສະອາດແຮງ. ສະບາຍດີ ສະຫວັດດີຄ່ະ FC ຝັ່ງໄທຝັ່ງລາວເດີ. ສາວຜູ້ໄທຍິນດີຕ້ອນຮັບເຂົ້າສູ່ຊ່ອງແມ່ລ້ຽງດ່ຽວ Channel ເດີພີ່ນ້ອງເດີເນາະ. ມື້ນີ້ເນາະມີແຂກຮັບເຊີນ ນີ້ນ້ອງ ສະບາຍດີ ສະບາຍດີ FC ຊ່ອງແມ່ລ້ຽງດ່ຽວ Channel ເດີ. ມື້ນີ້ເນາະ ສາວຜູ້ໄທກໍຊິມາຖາມນ້ອງດາວເນາະວ່າ ຄວາມແຕກຕ່າງລະຫວ່າງເມືອງໄທກັບເມືອງລາວນີ້ເປັນແນວໃດ? ນ້ອງເຂົ້າມາເຫັນເມືອງໄທນີ້ນະ. ໂອ້ໂຫ ແຕກຕ່າງກັນຫຼາຍ ຄືແບບວ່າຕື່ນເຕັ້ນແຮງທີ່ໄດ້ມາເຫັນປະເທດໄທຄັ້ງແລກ ຄືແບບຕື່ນຕາຕື່ນໃຈ ແບບວ່າເຮົາມາເຫັນສິ່ງທີ່ແບບວ່າເຮົາບໍ່ເຄີຍເຫັນມາກ່ອນ ສິ່ງທີ່ແບບເຮົາບໍ່ເຄີຍເຫັນມາກ່ອນ ເຮົາກໍຊິມີອາການຕື່ນເຕັ້ນເນາະ. ແມ່ນ. ເຊື່ອບໍ່ວ່າຕອນທີ່ນ້ອງນັ່ງລົດທົວມາ ນັ່ງລົດ ນ້ອງບໍ່ນອນເລີຍ. ບໍ່? ແມ່ນ ເພາະວ່າຢາກເບິ່ງ ຢາກເບິ່ງຢາກເຫັນ ເປັນກຳລັງໃຈໃຫ້ແດ່ ຢາກເບິ່ງຢາກເຫັນ ເພາະວ່າບໍ່ເຄີຍເຫັນ ບໍ່ເຄີຍເຫັນເມືອງທີ່ມັນຈະເລີນ ແລ້ວບັດເຮົາມາເຫັນເມືອງທີ່ມັນຈະເລີນແລ້ວ ບັດນີ້ເຮົາກໍຢາກເບິ່ງແບບບໍ່ຢາກຂາດສາຍຕາວ່າໄປຊະ. ແມ່ນໆ. ຄົນໃນລົດນະຄືວ່າເພິ່ນນອນເບິດເລີຍ ຄືວ່ານ້ອງນີ້ບໍ່ນອນນະ ເພາະວ່ານ້ອງຕື່ນເຕັ້ນ ນ້ອງຢາກເບິ່ງ ຢາກເບິ່ງບ້ານເມືອງເພິ່ນ. ແມ່ນ ເອື້ອຍກະເຂົ້າມາຄັ້ງແລກກະແບບນັ້ນເດ້ ຕື່ນເຕັ້ນຄືກັນ ແລະ ແບບຢູ່ບ້ານເຮົານີ້ມີແຕ່ທົ່ງໄຮ່ທົ່ງນາແມ່ນບໍ່? ມາແລ້ວເມືອງໄທເຈົ້າເຫັນບໍ່? ຖ່າຍຮູບໃຫ້ຂຶ້ນເດ້. ຢູ່ເມືອງໄທແທບຊິບໍ່ເຫັນເລີຍນະ ແທບຊິບໍ່ເຫັນເລີຍນະ ທົ່ງໄຮ່ທົ່ງນາ ຖ້າຢູ່ໃນຕົວເມືອງມັນມີນະ ແຕ່ວ່າໃນທາງທີ່ນ້ອງມາກໍຄືວ່າມີ ແຕ່ວ່າມັນມີຢູ່ແບບວ່າອັນແຖວອີສານແຖວນັ້ນເນາະ ບໍ່ແມ່ນກຸງເທບແບບນີ້ ແຕ່ຢູ່ກຸງເທບແບບນີ້ກໍຄືວ່າບໍ່ຄ່ອຍມີ. ໂອ້ ມາເຮັດນີ້ເມືອງໄທນີ້ ນ້ອງໄດ້ໄປເຮັດຫຍັງແດ່? ນ້ອງມາເມືອງໄທນີ້ ໂອ້ ໄດ້ໄປທ່ຽວໃສແດ່ແລ້ວ? ໄປ ເວົ້າເລື່ອງໄປທ່ຽວກໍຄືວ່າ ຂ້າກໍເຄີຍໄປແຕ່ອັນຫຍັງກໍເອີ້ນສະພານລອຍສີ່ແຍກປະຕູນ້ຳອະ ຕອນນັ້ນນະ ເຄີຍໄປ ໄປເຫັນແລ້ວ ປ້າ ຕື່ນຕາຕື່ນໃຈ ຕື່ນເຕັ້ນແຮງ ເມື່ອຍກໍເມື່ອຍ ແຕ່ວ່າຕອນຍ່າງໄປກໍຄືແບບວ່າເມື່ອຍແຮງ ບັດໄປຮອດແລ້ວກໍຄືແບບເຫັນມັນງາມ ເຫັນມັນໄຟແສງສີນະ ເຫັນມັນງາມ ມັນຈະເລີນ ມັນ ຕ່າງຈາກບ້ານເຮົາບໍ່? ແມ່ນ ມັນຕ່າງຈາກບ້ານເຮົາ ກັບບັດນີ້ກໍດີເມື່ອຍເລີຍ. ໃບຂັບຂີ່ ດີເມື່ອຍເລີຍ. ແມ່ນ ດີເມື່ອຍເລີຍ ຈາກທີ່ແບບວ່າເມື່ອຍ ຍ່າງກໍຊິບໍ່ໄຫວ ເພາະວ່າເຮົາຍ່າງເມື່ອຍໆເນາະ ເຮົາກໍຖ່າຍຄລິບໄປນຳ. ລົດໄຟຟ້າໃຕ້ດິນເດ້ ໄດ້ໄປເຫັນແລ້ວບໍ່? ໄດ້ໄປຂີ່ແລ້ວບໍ່? ຂີ່ແລ້ວ ຂີ່ສອງຄັ້ງ. ໂອ້ ສອງຄັ້ງ. ແມ່ນ ໂອ້ຍ ໄປຂີ່ຄັ້ງແລກນີ້ ເພາະວ່າເມົາ ເພາະວ່າເຮົາບໍ່ເຄີຍ ເຮົາຍັງປັບສະພາບອາກາດບໍ່ໄດ້. ເອີຍ ກໍ ຍັງບໍ່ເຄີຍຂີ່ ຕາມມາເລີຍ. ຢາກຖາມນ້ອງວ່າ ນ້ອງເຄີຍໄປນັ່ງຊັ້ນໃຕ້ດິນແລ້ວ ເປັນຈັ່ງໃດ ຄວາມຮູ້ສຶກທີ່ວ່າລົງໄປນັ່ງຊັ້ນໃຕ້ດິນ ບໍ່ຢ້ານບໍ່? ໂອ້ ນ້ອງຕອບຈາກໃຈເລີຍເນາະວ່ານ້ອງຢ້ານ ເພາະວ່ານ້ອງວ່າ ນ້ອງຄິດວ່າ ຢ້ານອັນຂີ້ດິນທາງເທິງນີ້ມັນຊິເຈີນລົງໄປທັບເຮົາຢູ່ຂ້າງລ່າງ ແຕ່ວ່າລົງໄປແລ້ວກໍແບບວ່າມີອາການແບບວ່າວິນຫົວເນາະ ແບບເຮົາຄືແບບວ່າເມົາ ປັບສະພາບອາກາດບໍ່ທັນ ປັບສະພາບອາກາດບໍ່ທັນ ແລ້ວກໍບັດນີ້ເຮົາກໍມີຄວາມຢ້ານ ຢ້ານແບບວ່າ ໂອ້ ຄິດຫຼາຍອັນຫຼາຍແນວ ຈົນແບບວ່າໂສດອ້າຍ ອ້າຍເພິ່ນຂຶ້ນມາ ໂອ້ໂຫ ທຸກຄົນ ລົດໄຟ ໂອ້ ລົດໄຟລອຍຟ້າອີກແລ້ວນີ້ກໍໄດ້ ລົດໄຟລອຍຟ້າ ເຄີຍຂີ່ບໍ່? ເຄີຍ ຄືແບບການເດີນທາງຢູ່ໃນປະເທດໄທນີ້ ຄືແບບວ່າສ່ວນຫຼາຍເຮົາຊິນັ່ງແຕ່ລົດໄຟຟ້າເນາະ ສະດວກສະບາຍ. ແມ່ນ ມັນສະດວກສະບາຍ ລົດບໍ່ຕິດ ແມ່ນ ໄປສະບາຍ ໄປໃສກໍສະບາຍ. ຢູ່ບ້ານເຮົາເດ ມີບໍ່ລົດໄຟຟ້າ? ຢູ່ບ້ານເຮົາກໍມີ ແຕ່ວ່າເຮົາຍັງບໍ່ເຄີຍໄປຂີ່ໄປເຫັນເນາະ ອັນ ມີແຕ່ລົດໄຟຟ້າອັນນັ້ນ ມີ ແມ່ນໆໆ ຢູ່ບ້ານເຮົາຄືແບບວ່າຊິໄປໃສກໍຂີ່ລົດຈັກຢູ່ພຸ້ນ ຖົມຫົວໂກບໆ ແຫຼະ ຢູ່ບ້ານເຮົາ ຢູ່ທາງດິນແດງເດ້. ແລ້ວທາງເມືອງໄທເດ້ ນ້ອງເຫັນບໍ່ ເປັນຈັ່ງໃດທາງເມືອງໄທ? ທາງເມືອງໄທບໍ່? ຍອດ ຍອດ ງາມ ແລ້ວຕາມທາງກໍບໍ່ມີຂີ້ເຫຍື້ອບໍ່ຕອງນະ ສະອາດແຮງ. ສະອາດທຸກຄົນ ສາວຜູ້ໄທເຫັນແບບສະອາດນະ. ແມ່ນໆໆ ມາເຫັນແຕ່ແລກ ຄືບໍ່ຄົນບັກຫຼາຍໆ ຄືບໍ່ມີອັນຂະຫຍະ ບໍ່ມີຂະຫຍະເລີຍ. ແບບເມືອງໄທນີ້ເພິ່ນຊິແບບເນັ້ນຄວາມສະອາດເດ້ ເຮົາໄປແຕ່ລະບ່ອນ. ພິ່ນຊິຈັດໄວ້ເນາະວ່າຂະຫຍາຍແບບໃດ ຖິ້ມແບບໃດແບບນັ້ນ. ໄປມາໜຶ່ງ ມາໜຶ່ງ ເຂົ້າໄປກ່ອນ. ມາເຫັນຄັ້ງແລກ ມາໜຶ່ງ ເຂົ້າ. ໂອ້ ເຂົາເຮັດ ເຂົາແບບ ເຂົາເຮັດແບບນີ້ບໍ່ ສະເພາະບ້ານເມືອງເຂົາສະອາດ. ຄັກບໍ່ນຳ. ບໍ່ກ່ຽວກັນ ເຂົາຈັ່ງຈະເລີນ ບໍ່ກ່ຽວກັນ ຈະເລີນແລ້ວກໍສະອາດ ແຕ່ວ່າຄົນໄທນີ້ເພິ່ນຊິຍັງຄືວ່າປະເທດເພິ່ນຍັງບໍ່ຈະເລີນ ແຕ່ວ່າສຳລັບເຮົານີ້ ໂອ້ ໂຄດໆ ແບບມາເຫັນຄັ້ງແລກກໍ ໂອ້ ໄປດິ ມາເຫັນຄັ້ງແລກຄືແບບວ່າ ມາຄືນແລກ ສອງສາມຄືນແລກນອນບໍ່ຫຼັບນະ ຕື່ນເຕັ້ນ ຢາກໄປເຫັນ ຢາກໄປເຫັນນະ ແຕ່ວ່າເຮົາບໍ່ເຄີຍເຫັນ. ໄປ ພາໄປ ຕ້ອງຂອບຄຸນເມືອງໄທ ແລ້ວກໍປະເທດໄທເນາະ. ແມ່ນ ເຮົາຕ້ອງ ມີ ໄປ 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 ບ່ອນທ່ອງທ່ຽວງາມໆ ໄປສຳພາດຢູ່ ຕ້ອງຂອບໃຈປະເທດໄທເນາະ ທີ່ເຮັດໃຫ້ພວກນ້ອງໄດ້ມາເຫັນບ້ານເມືອງທີ່ຈະເລີນ ແລ້ວກໍມາເຫັນໃນສິ່ງທີ່ບໍ່ເຄີຍເຫັນຈັກເທື່ອ. ແມ່ນ ທຸກຄົນ ຄືແບບດີໃຈແຮງທີ່ໄດ້ມາເຫັນ ທີ່ໄດ້ມາຢູ່ໃນປະເທດໄທ ຄືແບບ ຖ້າຖາມວ່າຕອນນີ້ຢາກກັບລາວບໍ່ ກໍຄືວ່າບໍ່ ບໍ່ຢາກກັບ. ແມ່ນ ແຕ່ເອື້ອຍຢາກຖາມວ່າ ນ້ອງມາເມືອງໄທນີ້ ນ້ອງຢາກມາທຳງານບໍ່ ຫຼືວ່າຈັ່ງໃດ ມາເຫັນເມືອງແບບສວຍງາມແບບນີ້? ຕອນແລກນ້ອງກໍມາທ່ຽວ ມາທ່ຽວສົງການເນາະ ມາທ່ຽວສົງການ ບາດນີ້ນ້ອງກໍຄິດວ່າ ເອີ ບ້ານເມືອງເພິ່ນແບບວ່າເປັນແບບນີ້ ມັນຈະເລີນມາຫຍັງກະ ນ້ອງກໍເລີຍຄິດ ຕອນນີ້ກໍຄືຄິດວ່າຢາກເຮັດງານ ຢາກຫາງານເຮັດງານເນາະທຸກຄົນ. ແລ້ວເອື້ອຍມີຫຍັງຊິຖາມນ້ອງຕໍ່ອີກບໍ່? ເອື້ອຍຢາກຖາມນ້ອງວ່າມາຢູ່ໄທ ນ້ອງຢ້ານບໍ່ ຢ້ານບໍ່ ມີຄວາມກັງວົນບໍ່? ຖ້າຖາມວ່າຢ້ານບໍ່ ກະມີຢ້ານເນາະ ເພາະວ່າມັນກະມີທັງຄົນດີ ແລະ ຄົນບໍ່ດີ ເຮົາກະຢ້ານ ແຕ່ວ່າຄືວ່າ ແຕ່ວ່າທີ່ນ້ອງມາຢູ່ປະເທດໄທນີ້ ຄືວ່າຍັງບໍ່ເຄີຍເຈີ ຍັງບໍ່ເຄີຍເຈີອັນຄົນທີ່ວ່າບໍ່ດີອະ ແຕ່ວ່ານ້ອງຮູ້ສຶກວ່າປອດໄພນະ ປອດໄພ. ແມ່ນ ຮູ້ສຶກວ່າປອດໄພແຮງ ຕັ້ງແຕ່ມາຢູ່ປະເທດໄທ ຄືວ່າຮູ້ສຶກປອດໄພ ຄືຢູ່ລາວນີ້ນ້ອງບໍ່ກ້າໄປໃສນະ ກາງຄືນຄົນດຽວນີ້ ຖ້າກາງວັນຍັງບໍ່ກ້າອອກໄປ. ຖ້າວ່າໄປຜູ້ດຽວນີ້ຢ້ານເດ້ບ້ານເຮົາ ແຕ່ບ້ານເພິ່ນກາງຄືນນີ້ກໍຄືກາງເວັນແມ່ນບໍ່? ແມ່ນໆ ປອດໄພ ແສງສີສະຫວ່າງ ຄົນກໍຫຼາຍເນາະ. ແມ່ນ ສະຫວ່າງ ຄືແບບວ່າບໍ່ມີກາງຄືນເລີຍ ປະເທດໄທນີ້ສະຫວ່າງຕະຫຼອດເວລາ. ແລ້ວກໍຊິຖາມເອື້ອຍວ່າ ເອື້ອຍມາຢູ່ປະເທດໄທນີ້ ເອື້ອຍກໍຢ້ານຄືກັນບໍ່? ສຳລັບຄລິບນີ້ເນາະ ສາວຜູ້ໄທກະຊິໄດ້ຈົບໄວ້ພຽງເທົ່ານີ້ເດີເນາະ ສຳລັບນ້ອງດາວເນາະ ກະຊິຈົບຄລິບໄວ້ພຽງເທົ່ານີ້ເນາະ. ແມ່ນ ພວກເຮົາກະຊິໄດ້ຂໍຈົບຄລິບໄວ້ແຕ່ພຽງເທົ່ານີ້ເນາະທຸກຄົນເນາະ. ສຳລັບຄລິບນີ້ກໍຂໍຈົບໄປກ່ອນ. ສະບາຍດີ. ສະບາຍດີ.